າຍດີ ສະບາຍດີທຸກຄົນ. ມື້ນີ້ແວ່ນຊິມາຫາໜໍ່ຂ່າ ຢູ່ໃນປ່ານີ້ແຫຼະເນາະ ມີໜໍ່ຂ່າຫຼາຍ. ດຽວຊິຫາໄດ້ຫຼືບໍ່ ດຽວເຮົາມາຫາ. ນີ້ໜໍ່ຂ່າ ນີ້ເດີ. ມັນໜໍ່ນ້ອຍຢູ່ນີ້ນະ. ນີ້ໜໍ່ຂ່າ. ຍ່າງໄປທາງນີ້ເລີຍ. ນີ້ ໂອ້ ໜໍ່ຂ່າກໍຫຼາຍຢູ່ເນາະ ແຕ່ວ່າມັນໜໍ່ນ້ອຍຢູ່ແຖວນີ້ ເພາະວ່າມັນເປັນໜໍ່ຂ່ານ້ຳ. ໜໍ່ຂ່າຕາມທຳມະຊາດເດີ. ນີ້ ໂອ້ຍ ຮ້ອນຄັກເລີຍ. ໄປ ໄປຫາທາງພຸ້ນ. ຍ່າງໄປນີ້ເລີຍບໍ່ ຫຼືວ່າອອກໄປນອກ? ນີ້ ດຶງປຸດ ດຶງປຸດໂລດ. ຮ້ອນຫຼາຍ. ນີ້ ຄັກເດີ. ນີ້ເນາະຄ່ະ ເຫັນບໍ່? ມີແຕ່ໜໍ່ອ່ອນໆເລີຍ. ໄປ ໄປຫາບ່ອນພຸ້ນຕໍ່. ນີ້ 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 ເກືອບກົດຂີ້ທັງ. ຫົວມັນນີ້ນະເນາະ ນີ້ ເອົາໄປຕຳແຈ່ວ ນີ້. ຄູ່ເດ້ ເອົາຄູ່ມາເລີຍເດີ. ນີ້ ບໍ່ໃຫ້ເຫຼືອ ເອົາໄປເບິດໂລດ. ໂອ້ຍ ສະອອນ ນີ້ ເມື່ອຍ ເມື່ອຍ. ຊິພໍບໍ່ນີ້ຫື ຫຼືເອົາອີກ? ແຕ່ວ່າແຖວນັ້ນຍັງຫຼາຍໆ. ໄປ ໄປຫາຕື່ມອີກກ່ອນ. ປອກອອກ ເພາະວ່າປອກອອກດຽວມັນກໍໄດ້ໜ້ອຍດຽວ. ຮ້ອນ. ເອົາຄຸມານຳເດີ. ນີ້ ດຶງເລີຍຈ້າ. ອຶບ ອຶບ. ນີ້ ໜໍ່ອວບຂະໜາດເລີຍ. ນີ້ມາຖ່າຍໃກ້ໆເນາະຄ່ະ. ນີ້ ນີ້ເຮົາກໍຫາໜໍ່ຂ່າໄດ້ເຕັມຄຸເລີຍ. ພໍແລ້ວ ດຽວເອົາໄວ້ຫາເທື່ອໜ້າ. ໄປເມືອ.